ທ່ຽວມອງ ຂໍສົ່ງລົມໄປດົມແກ້ມແທ້ ຫອມບັກຊາຍຊິຍ້າຍມາຫອມເບື້ອງຂົວ ຫອມໃຫ້ມັນທົ່ວ ຫອມແກ້ມທົ່ວຫົວ ຫອມໃຫ້ແໜ້ນໆ ຕຳຫຼວດບໍ່ຈັບ ຍ້ອນລົມຮັບໄປຫອມແກ້ມແທນ ເຈົ້າແກ້ມແວ່ນ ອ້າຍຢາກເປັນແຟນຂອງເຈົ້າແຮງແຮງ ຜົວຜູ້ຊົມ ຂໍຝາກລົມມາດົມແກ້ມເຈົ້າ ດົມຢູ່ບໍ່ເຊົາ ດົມຕອນເຊົ້າ ຕອນທ່ຽງ ຕອນແລງ ຫາກອ້າຍເປັນລົມ ຄົງຊິສົມຫົວໃຈຢ່າງແຮງ ຊິທ່ຽວແຮງ ໃນຍາມແລງ ຍາມເຂົ້ານອນ. ຫອມບັກຊາຍຊິຍ້າຍມາຫອມເບື້ອງຂົວ ຫອມໃຫ້ມັນທົ່ວ ຫອມແກ້ມທົ່ວຫົວ ຫອມໃຫ້ແໜ້ນໆ ຕຳຫຼວດບໍ່ຈັບ ຍ້ອນລົມຮັບໄປຫອມແກ້ມແທນ ເຈົ້າແກ້ມເປັນແວ່ນ ອ້າຍຢາກເປັນແຟນຂອງເຈົ້າແຮງແຮງ ຜົວຜູ້ຊົມ ຂໍຝາກລົມມາດົມແກ້ມເຈົ້າ ດົມຢູ່ບໍ່ເຊົາ ດົມຕອນເຊົ້າ ຕອນທ່ຽງ ຕອນແລງ ຫາກອ້າຍເປັນລົມ ຄົງຊິສົມຫົວໃຈຢ່າງແຮງ ຊິທ່ຽວແກ້ມຄຳແພງ ໃນຍາມມື້ແລງ ຍາມເຂົ້ານອນ. ໂອ້ ງາມແທ້ ງາມແທ້ ມີແຕ່ຜູ້ງາມໆເວີຍ. ເພາະແທ້ You look beautiful. Cute, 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 cute. So good, so very nice. ງາມ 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 ງາມ. ສະບາຍດີ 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 ສະບາຍດີ. ສະບາຍດີ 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 ສະບາຍດີລູກ ສະບາຍດີ. I look good, I look good. ສະບາຍດີ ສະບາຍດີ. ສະບາຍດີ. ສະບາຍດີອາຈານພໍ່ ອາຈານພໍ່ເກີດເຮົາເນາະ. ໂດຍ ຂອບໃຈພໍ່ເນາະ. ນ້ອງລົດນີ້ໃສ່ແລ້ວ ນ້ອງລົດນີ້ເດ້. ອັນນີ້ເປັນບ້ານນັ້ນນະ ເປັນບ້ານພີ່ນ້ອງມົ້ງເດີ ພີ່ນ້ອງມົ້ງ ເຂົາເອົາເງິນມາ ເອົາເຄື່ອງມາຊ່ວຍເຫຼືອ ເປັນບ້ານຂອງພີ່ນ້ອງມົ້ງທີ່ຖືກນ້ຳຖ້ວມ ນີ້ຖືກນ້ຳຖ້ວມ. ໂອ້ຍ ງາມເດ້ ຄະນະດຽວໃນໂລກ ເຮົາກໍຕ້ອງວ່າ ມິຕິໃໝ່ແຫ່ງການເດີນດົງເດີນປ່າຕໍ່ໄປ ຕ້ອງເປັນການເດີນດົງເດີນປ່າ ໄດ້ພົບກັບພະກັບປີ ເຂົ້າໃຈໄໝ? ນະ ໃຜເຫັນຂົວມົງບໍ່? ເຄີຍເຫັນແຕ່ອຸມົງ ບໍ່ເຄີຍເຫັນ ຂົວມົງ ເຫັນບໍ່ທາງມາ? ເອົ້າ ຂົວໄຕ່ມາເດ້ແມ່. ເອົ້າ ບໍ່ເຫັນຫວາ? ຍັງເວົ້າກັນທຸກເກີດວ່າເຄີຍເຫັນແຕ່ອຸມົງ ບໍ່ເຄີຍເຫັນຂົວມົງ. ມີສາຍໄຫຼເງິນເຫັນຕາ ລ່ອງລອຍເປັນໂມຄະນາ ຕາມພາສາແສນສຸກສົດໃສ. ໂອ້ ອາບໄດ້ເລີຍນະ ທຳມະຊາດເນາະ ອາບໄດ້ເລີຍເດ້. ຂຶ້ນບໍ່ໄດ້. ກຳລັງຊິຍ່າງໄປໂຮງຮຽນ ໂຮງຮຽນຂອງບ້ານນັ້ນນະ ບ້ານອີ່ຫຍັງ? ບ້ານອີ່ຫຍັງກໍບໍ່ເກີດ ຫົວງູ. ນີ້ເມືອງປາກລາຍ ຫ້ອງການບ້ານຫ້ວຍງູເດີກັນນີ້ ຫ້ອງການບ້ານຫ້ວຍງູ. ບໍ່ເຫັນ. ອັນນີ້ຄືຊິແມ່ນບ່ອນໂມ້ເຂົ້າ ເຮັດດ້ວຍຂີ້ຫີນເດ້ນີ້ ຂີ້ຫີນສົດໆເລີຍນີ້. ໂອ້ ອັນນີ້ຈູງລູກຈູງຫຼານມາເດ້ນີ້ ພີ່ນ້ອງ ພີ່ນ້ອງເຮົາຢູ່ເມືອງ ບ້ານຫ້ວຍງູ ອັນນີ້ ບ້ານຫ້ວຍງູຢູ່ໃນປາກລາຍ ຢູ່ໃນ ອ້ອມດ້ວຍພູເຂົາເລີຍນະພີ່ນ້ອງ. ໂອ້ ນີ້ມັນມັກສົ້ມໂອ ມັນມັກແຕງໂມ. ເອົາ ຂອບຄຸນ ອາສາສະໝັກ ອາສາສະໝັກ ຜູ້ໃດຊິຮ້ອງເພງໃຫ້ຟັງມື້ນີ້ ຊີວິດໃໝ່ຂອງພີ່ນ້ອງເຜົ່າມົ້ງເຮົາ. ໂອ້ຍ ອັນນັ້ນບໍ່ເອົາແລ້ວ ອັນນັ້ນນະ. ອັນນີ້ເຄື່ອງຂະໜົມ ເຂົ້າຕົ້ມຂະໜົມ ມາຕ້ອນລູກຕ້ອນຫຼານ. ເຊີນ ເຊີນ ລອງນີ້ບໍ່? ມາ ມາລອງເພງນຳກັນມາ. ທາງອາຈານພູວຽງເພິ່ນຊິຄ້ຳກ່ອນນີ້ ຟັງກ່ອນກໍໄດ້ ເປີດຮອບປະຖົມມະເລີກກ່ອນກໍໄດ້ເນາະ. ຂໍຮຽນເຊີນ ຍົກມືເດີ ເພງມົ້ງເດີ ເພງມົ້ງ. ໃຫ້ອັນນັ້ນ ໃຫ້ເພິ່ນແປວ່າເຮົາຊິຮ້ອງເປັນຂອງຂວັນໃຫ້ພີ່ນ້ອງເຮົາ. ແມ່ນ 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 ແມ່ນ. ເຊິ່ງເພງນີ້ກໍໄດ້ຫຼາຍປີຜ່ານມາ ແມ່ນ ລາງເທື່ອກໍອາດຊິ ຜິດພຽງໜ້ອຍໜຶ່ງ ພຽງ ຂໍອະໄພນຳໃຫ້ເພິ່ນແປ. ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ເອົາ ທາງມາໜຶ່ງເດີ ຂໍທາງແດ່. ເອົາ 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 ເອົາພົ້ນສະປີກເກີ. ໂອ້ ດຽວ ພາສາລາວລຸ່ມໜ້ອຍໜຶ່ງ ແລ້ວກໍເປັນພາສາພີ່ນ້ອງເຜົ່າມົ້ງໜ້ອຍໜຶ່ງເດີ. ເອົາ ຂໍຄວາມສະຫງົບນຳບັນດາທ່ານທັງໝົດເນາະ ພວກເຮົາຂໍອະນຸຍາດເຮັດວຽກ. ກ່ອນອື່ນຂໍຮຽນທ່ານ ບຸນສົງ ລາຊະວົງ ຮອງເລຂາພັກເມືອງ ຜູ້ຊີ້ນຳເຂດພັດທະນາເມືອງປ່າຜາລຽບ ທີ່ເຄົາລົບ ແລະ ນັບຖືຢ່າງສູງ. ສະແດງຄວາມນັບຖືຮັກແພງມາຍັງບັນດາທ່ານຫົວໜ້າຫ້ອງການ, ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ທີມງານກຸ່ມສິນລະປິນຮ່ວມໃຈສູ່ແຜ່ນດິນເກີດ, ທີມງານກຸ່ມວັງນ້ຳໃຈ ພ້ອມດ້ວຍຄະນະ, ຕະຫຼອດຮອດທ່ານນາຍບ້ານ, ຮອງນາຍບ້ານ ແລະ ຕາງໜ້າໃຫ້ແກ່ຄອບຄົວ, ພໍ່ແມ່ປະຊາຊົນພາຍໃນບ້ານຫ້ວຍງູ ທີ່ເຂົ້າຮ່ວມໃນພິທີໃນຄັ້ງນີ້ ທີ່ນັບຖືຮັກແພງທັງຫຼາຍ. ເຊິ່ງໂດຍປະຕິບັດຕາມຂໍ້ຕົກລົງຂອງທ່ານເຈົ້າເມືອງ ສະບັບເລກທີ 1470 ທັບ ຈມປລ ລົງວັນທີ 20 ພະຈິກ 2024 ວ່າດ້ວຍການແຕ່ງຕັ້ງພະນັກງານການນຳຂອງເມືອງ, ສົມທົບທີມງານກຸ່ມສິນລະປິນລາວ ແລະ ກຸ່ມວັງນ້ຳໃຈ ລົງມອບເຄື່ອງຊ່ວຍເຫຼືອໃຫ້ກັບຄອບຄົວປະຊາຊົນຢູ່ເຂດພັດທະນາເມືອງປ່າຜາລຽບ, ໂດຍສະເພາະແມ່ນບ້ານຫ້ວຍງູ ເມືອງປາກລາຍຂອງພວກເຮົາໃນຄັ້ງນີ້. ສະນັ້ນມື້ນີ້ ຈຸດປະສົງທີ່ໄດ້ເຕົ້າໂຮມບັນດາທ່ານທັງໝົດ ແມ່ນເພື່ອຈະໄດ້ຈັດພິທີມອບຮັບເຄື່ອງຊ່ວຍເຫຼືອຂອງທີມງານທີ່ມາຈາກນະຄອນຫຼວງວຽງຈັນ ແລະ ທີມງານຂອງເມືອງປາກລາຍພວກເຮົາ. ເປັນກຽດເຂົ້າຮ່ວມໃນພິທີທີ່ມີຄວາມໝາຍຄວາມສຳຄັນນີ້, ຂໍຖືເປັນກຽດຮຽນສະເໜີທ່ານ ບຸນສົງ ລາຊະວົງ ຮອງເລຂາພັກເມືອງ, ຜູ້ຊີ້ນຳວຽກພັກພະນັກງານ, ທັງເປັນຜູ້ຊີ້ນຳເຂດພັດທະນາເມືອງປ່າຜາລຽບ ກໍໄດ້ໃຫ້ກຽດເຂົ້າຮ່ວມ. ຂໍຊົມເຊີຍ. ມີທ່ານນາງໄພວັນ ໃນນາມຄະນະຮັບຜິດຊອບທີມງານສິນລະປິນລາວ ພ້ອມດ້ວຍຄະນະ ກໍໃຫ້ກຽດເຂົ້າຮ່ວມ. ຂໍຮຽນເຊີນ. ມີທ່ານ ແພວເພັດ ປະທານກຸ່ມວັງນ້ຳໃຈ ກໍໄດ້ໃຫ້ກຽດເຂົ້າຮ່ວມ. ຂໍຊົມເຊີຍ. ນອກຈາກນັ້ນກໍມີບັນດາທ່ານຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ ແລະ ບັນດາທ່ານຄະນະຮັບຜິດຊອບທີມງານທັງສອງທີມງານ ທີ່ໄດ້ລົງມາມອບເຄື່ອງຂອງພວກເຮົາໃນຄັ້ງນີ້ ກໍໄດ້ໃຫ້ກຽດເຂົ້າຮ່ວມຢ່າງພ້ອມພຽງ. ຂໍຊົມເຊີຍ. ທ່ານຕໍ່ໄປ ຂໍຮຽນເຊີນທ່ານ ບຸນສົງ ລາຊະວົງ ຮອງເລຂາພັກເມືອງ ຜູ້ຊີ້ນຳເຂດພັດທະນາເມືອງປ່າຜາລຽບ ມີຄຳເຫັນກ່າວຕ້ອນຮັບຄະນະທີມງານ. ຂໍຮຽນເຊີນ. ກ່ອນອື່ນ ຂໍຮຽນບັນດາທ່ານໃນຄະນະນຳຂອງເມືອງ, ຮຽນທ່ານນາຍບ້ານ ບ້ານຫ້ວຍງູທີ່ນັບຖື, ຮຽນທ່ານນາງໄພວັນ ເມກອະລຸນ ປະທານກຸ່ມສິນລະປິນລາວທີ່ນັບຖື, ຮຽນທ່ານ ແພວເພັດ ເພັດທອງໃສ ປະທານກຸ່ມວັງນ້ຳໃຈສູ່ຊົນນະບົດທີ່ນັບຖື, ຮຽນບັນດາທ່ານຜູ້ມີກຽດ, ທ່ານຍິງທ່ານຊາຍ, ພໍ່ແມ່ພີ່ນ້ອງຊາວບ້ານຫ້ວຍງູທີ່ນັບຖື ແລະ ຮັກແພງທັງຫຼາຍ. ສະນັ້ນມື້ນີ້ ຂ້າພະເຈົ້າຕາງໜ້າໃຫ້ຄະນະພັກອົງການປົກຄອງເມືອງປາກລາຍ ແລະ ໃນນາມສ່ວນຕົວ ມີຄວາມຮູ້ສຶກພາກພູມໃຈ ແລະ ປື້ມປີຕິຊົມຊື່ນເປັນຢ່າງຍິ່ງ ທີ່ໄດ້ຕ້ອນຮັບບັນດາທ່ານໃນຄະນະທີມງານກຸ່ມວັງນ້ຳໃຈ ແລະ ທີມງານສິນລະປິນສູ່ບ້ານເກີດ ສູ່ແຜ່ນດິນເກີດເນາະ ທີ່ມາໄດ້ນຳເອົາເຢືອຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ຄວາມສາມັກຄີຮັກແພງມາສູ່ບ້ານຫ້ວຍງູໃນຄັ້ງນີ້. ສະນັ້ນ ຂ້າພະເຈົ້າຕາງໜ້າໃຫ້ຄະນະພັກອົງການປົກຄອງເມືອງປາກລາຍ ແລະ ໃນນາມສ່ວນຕົວ ຈຶ່ງຂໍສະແດງຄວາມຄຳນັບຮັບຕ້ອນ ແລະ ຍິນດີຕ້ອນຮັບບັນດາທ່ານທຸກໆທ່ານ ເຂົ້າຮ່ວມ ສູ່ບ້ານຫ້ວຍງູໃນມື້ນີ້ຢ່າງສຸດອົກສຸດໃຈ. ຂໍສະແດງຄວາມຍິນດີຕ້ອນຮັບເນາະ ແລະ ໃນໂອກາດທີ່ບັນດາທ່ານທີມງານໄດ້ຮ່ວມເຮັດວຽກຮ່ວມກັບຄະນະນຳຂອງເມືອງ ເພື່ອມອບເຄື່ອງຊ່ວຍເຫຼືອໃຫ້ແກ່ຄອບຄົວພໍ່ແມ່ປະຊາຊົນ ພີ່ນ້ອງຢູ່ບ້ານຫ້ວຍງູຂອງພວກເຮົາໃນມື້ນີ້. ຕະຫຼອດໄລຍະເວລາທີ່ຢູ່ທີ່ນີ້ ຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກ ແລະກະພ້ອມກັນເຮັດສຳເລັດໜ້າທີ່ຕາມວັດຖຸປະສົງທີ່ໄດ້ຕັ້ງໄວ້ ແລະ ຂໍໃຫ້ບັນດາທ່ານຈົ່ງເບີກບານມ່ວນຊື່ນຕະຫຼອດໄລຍະທີ່ກັນໄດ້ເຮັດວຽກຢູ່ບ້ານຫ້ວຍງູ ແລະກະເມືອງປາກລາຍຂອງພວກເຮົາ. ຂໍໃຫ້ພວກທ່ານມີແຕ່ຄວາມເບີກບານມ່ວນຊື່ນເນາະ ມີແຕ່ໂຊກແຕ່ລາບອັນໃຫຍ່ຫຼວງເນາະ. ຂໍຂອບໃຈ. ຊັ້ນຕໍ່ໄປຂໍອະນຸຍາດຈັດສະຖານທີ່ມອບຂອງຂວັນເນາະ ແລະກະປະເພດເຄື່ອງທີ່ພວກເຮົາທາງຄະນະທີມງານໄດ້ກະກຽມມາຫັ້ນເນາະ. ຊັ້ນກະເອົາຮຽນເຊີນໃຫ້ພວກເຮົາເອົາຜ້າກັບມຸ້ງຈຳນວນໜຶ່ງມາລຽງໄວ້ຂ້າງໜ້າເນາະ ເພາະວ່າພວກເຮົາຊິໄດ້ມອບ ຊິບໍ່ໄດ້ມອບໝົດເນາະ ຊິໄດ້ມອບຖ່າຍຮູບເປັນຈຳນວນໜຶ່ງ ແລ້ວພວກເຮົາກໍຊິໄດ້ມອບໃຫ້ບ້ານສືບຕໍ່ມອບໃຫ້ບັນດາຄອບຄົວປະຊາຊົນນີ້ເນາະ. ບ້ານຫ້ວຍງູນີ້ປະກອບມີຢູ່ 64 ຄອບຄົວເນາະ ຖ້າພວກເຮົາຊິມອບໝົດແຕ່ລະຄອບຄົວນີ້ກໍຊິໃຊ້ເວລາດົນແດ່ນະ. ມຸ້ງບໍ່ອັນນີ້? ມຸ້ງ. ມາສີ່ພາກັນ. ຊັ້ນຕາງໜ້າໃຫ້ການນຳຂັ້ນເມືອງ ຂໍຮຽນເຊີນທ່ານ ບຸນສົງ ລາຊະວົງ ຮອງເລຂາພັກເມືອງ ຜູ້ຊີ້ນຳເຂດພັດທະນາເມືອງປາກຜາລຽບ ຂຶ້ນໃຫ້ກຽດມອບເຄື່ອງນຸ່ງ ເຄື່ອງປະເພດດັ່ງກ່າວນີ້ໃຫ້ທາງອຳນາດການປົກຄອງບ້ານຂອງພວກເຮົາ. ທ່ານເຊີນຕາງໜ້າຄອບຄົວຂຶ້ນຮັບກ່ອນເນາະ. ເຊີນທ່ານນາຍບ້ານ ແລ້ວກະປ້າໄພວັນເນາະ ຂຶ້ນມອບນຳກັນເລີຍເນາະ. ຂຶ້ນນຳກັນເລີຍ ເນາະ ແກະອອກເລີຍ ມານຳກັນເບິດເລີຍ ໃຫ້ມັນແລ້ວເລີຍ ບັດດຽວເລີຍ ແກະອອກເລີຍ ບັດສຸດທ້າຍ. ເຊີນອ້າຍເພັດໄດ້ ອັນນີ້ລູກ ຄະນະມານຳກັນຈັກຄົນ? ມອບແລ້ວຈັບ ຄະນະ ມານຳບໍ່? ເອົານາຍບ້ານມາພີ້ ນາຍບ້ານມາພີ້ ນາຍບ້ານມາພີ້ ເຊີນທ່ານນາຍບ້ານ ນາຍບ້ານມາພີ້. ເອົາທ່ານຮອງນາຍບ້ານ ທ່ານຮອງນາຍບ້ານເຂົ້າມາເລີຍ ສອງທ່ານເນາະ ມາຢືນນຳທ່ານນາຍບ້ານເລີຍຄັບ. ເຄື່ອງຊ່ວຍເຫຼືອດັ່ງກ່າວເນາະ ຂໍຮຽນເຊີນ. ທ່ານນາຍບ້ານ ປະທານແນວເນາະ ເຊີນເລີຍເນາະ ຮອງນາຍບ້ານ. ເອົາຕາງໜ້າອົງການປົກຄອງບ້ານເດ້ ເອົາເຊີນປະທານແນວ ແມ່ຍິງ ເຈົ້າ. ບຽງ ຍັບມາພີ້ ບຽງ ເອົານາຍບ້ານ ນາຍບ້ານໄປຢູ່ເບື້ອງນັ້ນ ນາຍບ້ານມາຢູ່ພີ້ ໄປຢູ່ພຸ້ນ ນາຍບ້ານບຽງ ບຽງ ກິນໜ້າຫາພຸ້ນ ຫາທາງອອກກິນເລີຍ. ຕົວນີ້ເນາະ ຢູ່ຂ້າງຫຼັງເນາະ ເອົາດ້ານເທິງກໍໄດ້ ຢືນດ້ານເທິງ ບຽງ ບຽງ ເບິ່ງເດີ ເບິ່ງ ນັກຂ່າວເອົາຈັບກ້ອງໄດ້ບໍ່? ເຫັນທາງຫຼັງຢູ່ບໍ່? ເຊິ່ງລວມເບິ່ງມູນຄ່າໃນການຊ່ວຍເຫຼືອຢູ່ບ້ານຫ້ວຍໝູກພວກເຮົາໃນຄັ້ງນີ້ກໍລວມມູນຄ່າ 19 ລ້ານກວ່າກີບເນາະ ບັນດາທ່ານ. ສຳລັບຈຸດທີ່ພວກເຮົາຈະມອບກໍຖືວ່າມີຢູ່ສອງຈຸດນຳກັນ ຄືບ້ານຫ້ວຍງູ ແລະກໍບ້ານຜາລຽບ ເຊິ່ງນ້ອງໄຂ່ປັກຕຸງຊິໄດ້ລົງມາຮັບຢູ່ຜາລຽບຫັ້ນເນາະ. ກໍມູນຄ່າການຊ່ວຍເຫຼືອໃນຄັ້ງນີ້ລວມທັງໝົດກໍ 34 ລ້ານ 3 ແສນປາຍກວ່າກີບເນາະ ບັນດາທ່ານ. ສະນັ້ນຊິໄດ້ມີການແບ່ງຢູ່ສອງຈຸດ ທີ່ບັນດາພວກເຮົາຊິໄດ້ມາຮັບໃນຄັ້ງນີ້ເນາະ. ຂໍຂອບໃຈ. ມັນບໍ່ເຫັນຫຼາຍເນາະ. ແມ່ນແລ້ວ. ອັນນັ້ນບອກເພິ່ນວ່າອັນນີ້ແມ່ນທີ່ດີ ອັນນັ້ນຊິບັງໄວ້. ນັ້ນແຫຼະ ໄປບອກເຂົາເຈົ້າຕິດເລີຍ. ນັ້ນຕໍ່ໄປຂໍຮຽນເຊີນທ່ານນາຍບ້ານມີຄຳເຫັນຕໍ່ພິທີມອບຮັບເຄື່ອງໃນຄັ້ງນີ້ນະ ຂໍຮຽນເຊີນ. ຮຽນນັບຖືທ່ານບຸນສູງ ລາຊະວົງນະ ທີ່ນັບຖືຢ່າງສູງ. ຮຽນນັບຖືມາຍັງທີມງານກຸ່ມວາງນ້ຳໃຈສູ່ຊົນນະບົດ ທີ່ນັບຖື ແລະ ຮັກແພງ. ຮຽນນັບຖືຮັກແພງມາຍັງກຸ່ມສິລະປິນລາວຮ່ວມໃຈສູ່ແຜ່ນດິນເກີດ ທີ່ນັບຖື ແລະ ຮັກແພງ. ຂ້າພະເຈົ້ານາຍບ້ານຫ້ວຍງູ ຕາງໜ້າພໍ່ແມ່ປະຊາຊົນເບິດຄົນຢູ່ບ້ານຫ້ວຍງູຂອງເຮົານີ້ ມີ ສະບາຍດີ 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 ຍາມເຊົ້າຈາກເມືອງປາກລາຍເດີ ແຂວງໄຊຍະບູລີ. ພວກເຮົາທີມງານສິລະປິນທີ່ເດີນທາງມາຈາກສະຫະລັດອາເມລິກາ ລັດເທນເນຊີ ສົມທົບກັບສິລະປິນຈາກນະຄອນຫຼວງວຽງຈັນ ກໍຫຼາຍໆທ່ານທີ່ເພິ່ນໄດ້ມາສົມທົບຮ່ວມໃນຄັ້ງນີ້ເນາະ. ຂ້າພະເຈົ້າຢາກແນະນຳໃຫ້ຮູ້ຈັກຜູ້ທີ່ນຳພາຫົວເຮືອໃຫຍ່ທີ່ພາພວກເຮົາໄປເຮັດນຳບໍລິຈາກ. ຄັນບໍ່ມີຜູ້ນີ້ເຮົາກໍຄິດວ່າບໍ່ໝັ້ນໃຈ ເພາະວ່າຊິໄປຮອດໄປເຖິງບໍ່ ເພາະວ່າພວກເຮົາກໍບໍ່ແມ່ນຄົນຖິ່ນນີ້ເນາະ. ຂໍແນະນຳໃຫ້ທ່ານຮູ້ຈັກກັບທ່ານ ດາວປະດິດ ເສດຖາລາດ ຮອງ ຫົວໜ້າຫ້ອງການແຮງງານສະຫວັດດີການ ຮອງຫົວໜ້າຫ້ອງການແຮງງານ ແລະ ສະຫວັດດີການ. ຂໍເຊີນແນະນຳຕົວເຈົ້າ. ເຈົ້າ ຂ້າພະເຈົ້າໃນນາມຮອງຫົວໜ້າຫ້ອງການແຮງງານສະຫວັດດີການສັງຄົມເມືອງປາກລາຍເນາະ ຜູ້ຊີ້ນຳວຽກງານການຊ່ວຍເຫຼືອການສັງຄົມສົງເຄາະໂດຍຕົງເນາະ. ວ່າມື້ນີ້ກໍດີໃຈຫຼາຍເນາະ ທີ່ໄດ້ມີທັງສິລະປິນທີ່ເດີນທາງມາຈາກທາງສະຫະລັດອາເມລິກາ ໂດຍສະເພາະແມ່ນອາຈານແມ່ໄພວັນເນາະ ແລ້ວກະທັງພໍ່ທຳນີ ແລ້ວກະທັງອາຈານບຸນເກີດ ແລ້ວກະທັງເອື້ອຍພູວຽງ ແລ້ວກະທັງແອ້ເນາະ ແລ້ວກະທັງດາວດິນ ຖິ່ນຈຳພອນເນາະ ແລ້ວກະຂອບອົກຂອບໃຈທີ່ວ່າໄດ້ມີມື້ນີ້ມາ ຜ່ານມານີ້ກໍໄດ້ເຮັດກິດຈະກຳນີ້ຫຼາຍພໍສົມຄວນເນາະ. ແຕ່ວ່າມາຮອດປັດຈຸບັນນີ້ກໍຖືວ່າໄດ້ພາທີມງານໄປຮອດໄປເຖິງ ມື້ວານນີ້ກໍຖືວ່າໃຊ້ເວລາຍາວສົມຄວນເນາະ ເພາະວ່າອິດເມື່ອຍເນາະ ຖືວ່າຊົ່ວເຮົາຊິໄປຮອດພຸ້ນກໍໄລຍະເວລາມັນກໍຍາວ ແລ້ວກໍເສັ້ນທາງກໍຫຍຸ້ງຍາກເນາະ. ຈັ່ງຊັ້ນກໍໄດ້ມາຮອດມາເຖິງໃນປັດຈຸບັນນີ້ກະເປັນໂອກາດດີທີ່ໄດ້ໄປສຳຜັດກັບວິຖີຊີວິດຂອງພໍ່ແມ່ປະຊາຊົນຢູ່ທີ່ຫ່າງໄກສອກຫຼີກເນາະ. ອັນນີ້ກະ ແມ່ນລະ ອີກໜຶ່ງກະຂ້າພະເຈົ້າຂໍເປັນຕົວແທນທີມງານກຸ່ມສິລະປິນ Lao Artist from Tennessee ຂໍຂອບໃຈນຳທ່ານປະທານ ຮອງເລຂາ ທ່ານຮອງເລຂາພັກ ໂດຍສະເພາະແມ່ນທ່ານບຸນສົງ ລາຊະວົງ ແມ່ນແລ້ວ ເນາະ ພ້ອມດ້ວຍຄອບຄົວເພິ່ນເນາະ ຮອງເລຂາພັກເມືອງ ແລ້ວກະຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໂດຍສະເພາະກະແມ່ນທາງຫົວໜ້າຫ້ອງການແຮງງານສະຫວັດດີການສັງຄົມເມືອງ ແລ້ວກະກຸ່ມວາງນ້ຳໃຈສູ່ຊົນນະບົດຂອງພວກເຮົາ ເພິ່ນກໍລົງລຸຍໄປພ້ອມໆເຮົາເລີຍເນາະ. ຂອບໃຈ ແລ້ວກະຂອບໃຈທາງນາຍບ້ານຂອງບ້ານ ບ້ານໜອງໄຄ້ ບ້ານປາກຕຸງ ແລ້ວກະບ້ານຜາລຽບ ແລ້ວກະບ້ານຫ້ວຍງູ ບ້ານຫ້ວຍງູ. ເພິ່ນ ມື້ວານນີ້ເຮົາໄປສອງບ່ອນ ແຕ່ວ່າເພິ່ນຈໍ້ໆເຂົ້າບ້ານທີສອງເຮົາໄປ ເພິ່ນໄດ້ສົ່ງຕາງໜ້ານາຍບ້ານມາແທນເນາະ ເພາະວ່າເຮົາໄປບໍ່ເຖິງເນາະ. ແມ່ນແຫຼະ ໃຊ້ເວລາຍາວ ແມ່ນ. ເອົາ ຂໍຄວາມເຫັນຈານພູວຽງກັບຈານແອ້ແດ່ເນາະ ເພິ່ນມາຈາກສະຫະລັດນຳກັນເນາະ. ເຈົ້າ ກໍມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ກໍບໍ່ນຶກວ່າຈະໄດ້ມີໂອກາດ ແລະ ກໍມີໂຊກດີ ໄດ້ມາຮ່ວມໃນງານບັ້ນນີ້ ໄດ້ມາຮອດມາເຖິງພີ່ນ້ອງເຮົາຜູ້ທີ່ຢູ່ຫ່າງໄກສອກຫຼີກ ພີ່ນ້ອງຊົນເຜົ່າ ຢູ່ທາງບ່ອນເຮົາໄປມື້ວານນີ້ເນາະ ບ້ານຫ້ວຍງູ ອັນນັ້ນກໍໄປເຫັນສະພາບຕົວຈິງ ກໍຖືວ່າໄດ້ຝາກຮັກຝາກແພງ ແລະ ພີ່ນ້ອງທາງນັ້ນເພິ່ນກໍພາກພູມໃຈ ພາກັນແຕ່ງຊຸດ ໂອ້ຍ ຕັ້ງແຕ່ຫົນທາງທີ່ຕ້ອນຮັບຂັບສູ່ ໄດ້ຮັບຄວາມອົບອຸ່ນເປັນພິເສດໄປແຕ່ລະຈຸດແຕ່ລະບ່ອນ ເລີ່ມຕົ້ນກໍແມ່ນຈາກເຮືອນທ່ານດາວພີ້ແຫຼະ ລົງລົດປຶບກໍແມ່ນວ່າ ໂອ້ຍ ໄດ້ຮັບປະທານອາຫານຢ່າງແຊບຊ້ອຍ ແລ້ວກໍມ່ວນຊື່ນກັນແບບຄອບຄົວເນາະ ຂ້ານ້ອຍເນາະ ໄດ້ມາຮອດມາເຖິງຜູ້ທີ່ໝູ່ເພື່ອນ ຫຼືວ່າລຸ້ນນ້ອງເນາະ ໃນສະມາຄົມກໍດີ ຫຼືວ່າພໍ່ແມ່ປະຊາຊົນຜູ້ທີ່ໄປງານໃນມື້ນັ້ນຢູ່ສະຫະລັດອາເມລິກາ ຢູ່ເທນເນຊີເຮົາ ກໍໄດ້ຝາກປັດໄຈ ກໍໄດ້ມາຮອດມາເຖິງ ເທື່ອໜ້າທ່ານມີໂອກາດຢາກໃຫ້ມາອີກຕື່ມເນາະ ໄພວັນເນາະ ເນາະ ທ່ານມີ ມານຳກັນກໍຖືວ່າໄດ້ສຳຜັດບັນຍາກາດມ່ວນຊື່ນຫຼາຍເນາະ. ກໍດີໃຈທີ່ສຸດທີ່ອັນພວກເອື້ອຍເພິ່ນມານຳພາເນາະ ພວກເຮົາ ທັງເຮົາທັງພີ່ກໍແມ່ນດາວດິນແດ່ ແລ້ວກະນາງລອນນີ້ເນາະ ນຳເພິ່ນນຳພາ ມີພວກເພິ່ນ ເຮົາຈັ່ງໄດ້ມານຳເພິ່ນ ມາພີ້ ມາພາກັນລຸຍໄປຫາພີ່ໆນ້ອງໆ ອັນບ່ອນຫ່າງໄກສອກຫຼີກ ໂອ້ ດີໃຈ ດີໃຈ ສຸດຍອດ ສຸດຍອດ ຄັກທີ່ສຸດ. ມີໂອກາດເຮົາຊິມາໃໝ່ໄດ້ບໍ່ເນາະ? ໄດ້ ເຈົ້າ ໂອ້ ດີ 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 ຍັງມີຫຼາຍທ້ອງຖິ່ນ ຍັງມີຫຼາຍກິດຈະກຳ. ເມື່ອວານນີ້ນ້ຳຕາເຊືອມອອກ ເພາະວ່າຫຍັງ? ຍ້ອນວ່າເວລາລົງລົດໄປນະ ຢືນເປັນແຖວ ພີ່ນ້ອງຊົນເຜົ່ານະ ພີ່ນ້ອງ ເພິ່ນແຕ່ງໂຕຊົນເຜົ່າໃຫ້ເຮົາຕ້ອນຮັບຂັບສູ່ເປັນຢ່າງດີ ໝາຍເຖິງຄວາມເພິ່ນພູມໃຈ ເຮົາກໍດີໃຈທີ່ເຮົາໄດ້ໄປເຫັນເນາະ. ແມ່ນແຫຼະ ເຮົາກໍດີໃຈ ເຮົາກໍພູມໃຈຄືກັນ. ເອົາ ຂໍຄວາມເຫັນຈາກອັນນະ ທ່ານທອມมี่ ແມກກາລຸນ ອັນນີ້ກໍເປັນຜູ້ນຳພາມາຈາກສະຫະລັດອາເມລິກາ. ເອົາ ກໍຖາມສະບາຍດີກັນເນາະ ຢູ່ປະເທດລາວເຮົາ. ກ່ອນອື່ນກໍຂໍຂອບໃຈອັນນະ ທຳອິດ ຄັ້ງທຳອິດ ກ່ອນເຮົາຊິລິເລີ່ມມີລາຍ ອັນນະ ການ ອັນນະ ໂປຣແກຣມຕົວນີ້ເນາະ ມາຈາກອັນນະ ເທນເນຊີ ເຮົາກໍເລີຍອັນນະ ຊັກຊວນຄະນະສິນລະປິນຢູ່ເທນເນຊີກ່ອນ ບໍ່ແມ່ນຈາກທົ່ວສະຫະລັດເດ້. ພວກເຮົາກໍເອົາຈາກເທນເນຊີ ກໍເລີຍວ່າເຮັດງານປາຕີ້ເພື່ອເອົາເງິນມາຊ່ວຍເຫຼືອພີ່ນ້ອງທີ່ຖືກນ້ຳຖ້ວມ ແລະ ພີ່ນ້ອງທີ່ທຸກຍາກເນາະ. ເພາະສະນັ້ນແລ້ວ ພວກເຮົາເອົາອັນນະ ພວກສິນລະປິນໃນເທນເນຊີກ່ອນ ເປັນເລັກໆນ້ອຍໆກ່ອນ ແຕ່ບໍ່ເຖິງຂັ້ນໃຫຍ່ເນາະ. ໂອກາດໜ້າອາດຈະເປັນຂັ້ນໃຫຍ່ກວ່ານີ້ ເພາະວ່າເຮົາມາເຫັນສະພາບການແລ້ວ ເປັນໜ້າທີ່ຊ່ວຍເຫຼືອ ເຫັນເດັກນ້ອຍທີ່ເຂົາເຈົ້າບໍ່ມີເກີບໃສ່ເນາະ ແລ້ວເຂົາເຈົ້າທີ່ບໍ່ມີເຄື່ອງນຸ່ງໃສ່ ແລ້ວເຂົາເຈົ້າບໍ່ມີໂຮງຮຽນທີ່ຈະຮຽນ. ໄປເບິ່ງແລ້ວ ໄປຖາມເດັກນ້ອຍອາຍຸນ້ອຍໆ ເຂົ້າໂຮງຮຽນບໍ່ ວ່າບໍ່ ວ່າຊັ້ນ ເພາະວ່າເຂົາເຈົ້າບໍ່ມີໂຮງຮຽນເນາະ. ເຮົາເຫັນໂຕນີ້ອີກເພີ່ມນັ້ນຂຶ້ນມາ ໂອກາດໜ້າເຮົາຈະໄປຊອກຫາອີກອັນນະ ຈຸດໃດຈຸດໜຶ່ງທີ່ເຮົາຈະຫາລາຍໄດ້ມາຊ່ວຍເມືອງລາວເຮົາເນາະ. ໂອເຄ. ສຳລັບແອກໍຮູ້ສຶກພາກພູມໃຈໃນງານຄັ້ງນີ້. ກ່ອນທີ່ເກີດຂຶ້ນໄດ້ກໍຕ້ອງເລີ່ມຕັ້ງແຕ່ຕົ້ນທາງມາເນາະ. ກໍຂໍຂອບໃຈທ່ານນິ່ງນອງ ທ່ານຟອກຊີ ທ່ານລຳມອນ ກໍຄືສິນລະປິນຫຼາຍໆທ່ານຢູ່ທີ່ເມືອງເທນເນຊີຂອງພວກເຮົາ ທີ່ໄດ້ເຕົ້າໂຮມກັນ ອອກເຫື່ອອອກແຮງ ເພື່ອຮີບໂຮມເອົາວັດຖຸປັດໄຈຈາກພີ່ນ້ອງເຮົາຢູ່ຕ່າງແດນ ມາແບ່ງປັນໃຫ້ພີ່ນ້ອງທີ່ປະສົບໄພນ້ຳຖ້ວມຢູ່ທີ່ເມືອງດັ່ງກ່າວທີ່ໄດ້ເກີດຂຶ້ນເນາະ ແລະ ຂໍຂອບໃຈເປັນຢ່າງສູງອີກຄັ້ງໜຶ່ງ ມາຍັງທາງຄະນະພາກສ່ວນກ່ຽວຂ້ອງຢູ່ທີ່ແຂວງໄຊຍະບູລີເນາະ ທຸກໆພາກສ່ວນເລີຍ ທີ່ໄດ້ອຳນວຍຄວາມສະດວກທຸກຢ່າງໃຫ້ງານລຸລ່ວງໄປດ້ວຍດີ. ແລະ ນອກຈາກນີ້ແລ້ວກໍຂໍອວຍພອນໃຫ້ທຸກທ່ານຈົ່ງມີແຕ່ຄວາມສຸກກາຍສະບາຍໃຈ ແລະ ຫວັງວ່າງານຄັ້ງນີ້ເປັນງານເລີ່ມຕົ້ນ ແລະ ຍັງມີງານຕໍ່ໆໄປອີກເນາະ. ເຈົ້າ ສະບາຍດີເນາະ ຂ້າພະເຈົ້າດາວດິນ ຖິ່ນຈຳພອນ ກະຮູ້ສຶກເປັນກຽດເນາະ ທີ່ໄດ້ມາຮ່ວມໃນຄະນະທີ່ວ່າໄດ້ມາບໍລິຈາກໃນຄັ້ງນີ້ເນາະ ທີ່ວ່ານຳທີມໂດຍຈາກທີມງານກຸ່ມສິນລະປິນທາງ USA ກໍຄືອາຈານແມ່ໄພວັນ ພໍ່ທອມมี่ ແລະກະທາງແມ່ພູວຽງ ພໍ່ແອເນາະ ແລະກະມີຫຼາຍໆເຫຼົ່າສິນລະປິນທາງພຸ້ນເນາະ ທີ່ເປັນສິນລະປິນລຸ້ນໃຫຍ່ ລຸ້ນອາວຸໂສເນາະ ບໍ່ວ່າຊິເປັນລຸ້ນອ້າຍ ລຸ້ນພໍ່ ລຸ້ນແມ່ເນາະ ແລະກະພ້ອມດ້ວຍນັ້ນ ແລະ ພວກເຮົາກໍໄດ້ມີໂອກາດທາງຝ່າຍປະເທດລາວເນາະ ແລະກະໄດ້ມາຮ່ວມ ພ້ອມກັນນີ້ກະຮູ້ສຶກພາກພູມໃຈ ທາງການນຳພາກລັດເຮົາກໍບໍ່ໄດ້ປະບໍ່ໄດ້ຖິ້ມເນາະ. ມື້ວານຖືວ່າໄປລຸຍກັນເປັນແບບຕິດແທ້ ປະຊາຊົນແທ້ໆ ຕິດດິນແທ້ໆເນາະ ມື້ວານນີ້ເນາະ. ກະຂໍຂອບອົກຂອບໃຈເນາະ ແລະກະຫວັງວ່າໂອກາດໜ້າເຮົາກໍຊິໄດ້ມີໂອກາດດີໆແບບນີ້ໃນຄັ້ງຕໍ່ໆໄປເນາະ ບໍ່ວ່າທັງສິນລະປິນ ທັງຕ່າງປະເທດ ແລະກະທັງລາວເຮົາເນາະ. ແລ້ວກໍພ້ອມດ້ວຍທີມງານທີ່ໃຫ້ການຕ້ອນຮັບ ກໍຄືອ້າຍດາວປະດິດເນາະ ກໍຄືວ່າສຸດຍອດເນາະ ພ້ອມດ້ວຍທີມງານຂອງເພິ່ນເນາະ ກຸ່ມວາງນ້ຳໃຈສູ່ຊົນນະບົດເນາະ ແລະ ທາງນັ້ນເພິ່ນກໍຍັງຕ້ອນຮັບຂັບສູ່ເປັນຢ່າງດີເນາະ ແລ້ວກໍຂໍຂອບໃຈໃນຄັ້ງນີ້ ເຈົ້າ ຂອບໃຈຫຼາຍ. ອ້າວ ສະຫຼຸບແລ້ວ ຢາກຂໍຄວາມເຫັນທຸກຄົນ ເຮົາມາຄັ້ງນີ້ ເຮົາມີຄວາມມ່ວນຊື່ນ ເຮົາມີຄວາມພູມໃຈ ເຮົາດີໃຈບໍ່? ດີໃຈ ດີໃຈເດີ. ໂອກາດໜ້າພວກເຮົາຈະມາໃໝ່ເດີ. ຂອບໃຈເບິດສູ່ຄູ່ສູ່ຄົນເດີ ທີ່ໃຫ້ການຕ້ອນຮັບ ເພິ່ນເຮັດບາສີສູ່ຂວັນໃຫ້ ຕົ້ມໄກ່ປາໃໝ່ໆສົດໆຂຶ້ນມາເນາະ. ເອົາ ລົງສະຖານທີ່ໃດແມ່ນວ່າມີພາເຂົ້າຮຽບຮ້ອຍ. ແມ່ນ ເອົາ ແຕ່ວ່າກໍມີການກິນເຂົ້າຊຽງໝ້ຽງໜ້ອຍໜຶ່ງເນາະ. ເນາະ ແມ່ນແລ້ວ. ໂອເຄ ໂອກາດໜ້າພໍ້ກັນໃໝ່ເດີ ໄຊຍະບູລີ. ບາຍບາຍ.